ເມືອງເຟືອງ ແຂວງວຽງຈັນ ໄດ້ວາງແຜນພັດທະນາເສດຖະກິດສັງຄົມ ເພື່ອຈັດຕັ້ງປະຕິບັດແຕ່ນີ້ຮອດປີ 2029 ໂດຍຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ຕື້ກວ່າກີບ. ສະຫາຍ ຄຳສອນ ສີວົງດາວ ກຳມະການພັກເມືອງ, ຫົວໜ້າຫ້ອງການແຜນການ ແລະ ການລົງທຶນ ກ່າວວ່າ ໃນແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີ ຄືປີ 2025 ຫາ 2029 ເມືອງເຟືອງຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ຕື້ກວ່າກີບ, ຂະຫຍາຍຕົວໃນລະດັບ 6.5 ສ່ວນຮ້ອຍຕໍ່ປີ. ໃນນັ້ນ ກະສິກຳປ່າໄມ້ຂະຫຍາຍຕົວ 6.9 ສ່ວນຮ້ອຍ, ກວມເອົາ 37 ກວ່າສ່ວນຮ້ອຍ, ອຸດສາຫະກຳຂະຫຍາຍຕົວ 4 ກວ່າສ່ວນຮ້ອຍ, ກວມເອົາ 28 ກວ່າສ່ວນຮ້ອຍ, ບໍລິການຂະຫຍາຍຕົວ 7 ກວ່າສ່ວນຮ້ອຍ, ກວມເອົາ 33 ສ່ວນຮ້ອຍ ແລະ ພາສີອາກອນກວມເອົາ 1 ກວ່າສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນ 19 ລ້ານກວ່າກີບຕໍ່ຄົນຕໍ່ປີ, ເທົ່າກັບ 899 ໂດລາສະຫະລັດ. ອັດຕາການເພີ່ມຂຶ້ນຂອງພົນລະເມືອງສະເລ່ຍ 0.1 ສ່ວນຮ້ອຍຕໍ່ປີ. ຮອດປີ 2029 ຈະມີພົນລະເມືອງປະມານ 52 ພັນກວ່າຄົນ. ດ້ານກະສິກຳ ເຮັດໃຫ້ເນື້ອທີ່ຜະລິດເຂົ້າໃຫ້ບັນລຸໄດ້ 7,000 ກວ່າເຮັກຕາ, ຜົນຜະລິດໃຫ້ໄດ້ 155 ພັນກວ່າໂຕນ, ສະມັດຕະພາບ 4.5 ໂຕນຕໍ່ເຮັກຕາ, ຜະລິດສະບຽງອາຫານໃຫ້ໄດ້ 51 ພັນກວ່າໂຕນ, ມູນຄ່າ 100 ກວ່າຕື້ກີບ. ໃນນັ້ນ ເຂົ້າໃຫ້ໄດ້ 31 ພັນກວ່າໂຕນ, ຊີ້ນໃຫ້ໄດ້ 6,000 ກວ່າໂຕນ, ປາໃຫ້ໄດ້ 5,000 ກວ່າໂຕນ, ສັດປີກ ແລະ ໄຂ່ໃຫ້ໄດ້ 5,000 ກວ່າໂຕນ, ສຸມໃສ່ສ້ອມແປງຊົນລະປະທານໃຫ້ໄດ້ 15 ແຫ່ງ, ສະໜອງນ້ຳໃສ່ເນື້ອທີ່ທຳການຜະລິດ 6,000 ກວ່າເຮັກຕາ, ສັດລ້ຽງໃຫ້ເພີ່ມຂຶ້ນ 4.5 ສ່ວນຮ້ອຍຕໍ່ປີ, ສູ້ຊົນເຮັດໃຫ້ລວມຍອດອຸດສາຫະກຳບັນລຸ 461 ຕື້ກວ່າກີບ, ສ້າງຕະຫຼາດຊຸມຊົນໃຫ້ໄດ້ສາມແຫ່ງຄື ກຸ່ມຜາສັງ, ກຸ່ມບ້ານໂພນທອນ ແລະ ກຸ່ມບ້ານນາໃໝ່, ສ້າງຕະຫຼາດຊຸມຊົນຕິດພັນກັບເຄື່ອງທີ່ລະນຶກໃຫ້ໄດ້ສີ່ແຫ່ງ, ສູ້ຊົນເຮັດໃຫ້ມູນຄ່າການຂາຍຍົກຂາຍຍ່ອຍພາຍໃນເມືອງບັນລຸມູນຄ່າ 751 ຕື້ກວ່າກີບ, ສະເລ່ຍໃຫ້ເພີ່ມຂຶ້ນ 25 ສ່ວນຮ້ອຍຕໍ່ປີ, ສຸມໃສ່ສ້າງ ແລະ ປັບປຸງຕະຫຼາດຄືນໃໝ່, ມູນຄ່ານຳເຂົ້າສົ່ງອອກໃຫ້ບັນລຸມູນຄ່າ 1,000 ກວ່າຕື້ກີບ, ປັບປຸງສະມາຄົມທາງບົກທາງນ້ຳ, ຈັດສັນຄິວລົດ, ຄິວເຮືອ, ໜ່ວຍບໍລິການຂົນສົ່ງ, ດຶງດູດນັກທ່ອງທ່ຽວເຂົ້າມາເມືອງເຟືອງໃຫ້ໄດ້ 870,000 ທົ່ວຄົນ, ສ້າງໂຮງແຮມໃນລະດັບສາມດາວ, ສີ່ດາວ ທີ່ມີຫ້ອງປະຊຸມ ແລະ ຮ້ານອາຫານທີ່ໄດ້ມາດຕະຖານໃຫ້ໄດ້ສອງແຫ່ງຂຶ້ນໄປ, ສ້າງສູນຂໍ້ມູນຂ່າວສານ, ສູນຈຳໜ່າຍຜະລິດຕະພັນ ແລະ ເຄື່ອງທີ່ລະນຶກໃຫ້ໄດ້ໜຶ່ງແຫ່ງຂຶ້ນໄປ, ສ້າງທາງຢາງລຽບນ້ຳລີກ, ພັດທະນາສະຖານທີ່ຕູບເມືອງເຟືອງໃຫ້ເປັນສວນວັດທະນະທຳ, ເກັບລາຍຮັບເຂົ້າງົບປະມານໃຫ້ໄດ້ 18 ຕື້ກວ່າກີບ, ປະຕິບັດລາຍຈ່າຍຢູ່ໃນລະດັບ 6 ຕື້ກວ່າກີບ, ລະດົມເງິນຝາກໃຫ້ໄດ້ 323 ຕື້ກວ່າກີບ, ປ່ອຍເງິນສິນເຊື່ອໃຫ້ໄດ້ 30 ຕື້ກວ່າກີບ. ໃນນັ້ນ ພວກເຮົາກະຍຶດໝັ້ນວ່າເຮັດແນວໃດເພື່ອໃຫ້ເມືອງເຟືອງຂອງພວກເຮົານີ້ໄດ້ມີການພັດທະນາ, ໂດຍສະເພາະລະແມ່ນເຮັດໃຫ້ເມືອງເຟືອງພວກເຮົາມີການເຕີບໂຕຢູ່ໃນລະດັບການລົງທຶນ ຫຼືວ່າການພັດທະນານີ້ ລວມຍອດຜະລິດຕະພັນນີ້ ພວກເຮົາໃຫ້ບັນລຸ 1,000 ກວ່າຕື້ເນາະ. ລະສະເລ່ຍການເຕີບໂຕນີ້ ພວກເຮົາຈະໃຫ້ມັນເຕີບໂຕຢູ່ໃນລະດັບ 6.5 ເປີເຊັນຕໍ່ປີເນາະ. ໃນນັ້ນລະພວກເຮົາຈະຖືເອົາວຽກງານການລົງທຶນນີ້ສຸມໃສ່ໃນການຜະລິດກະສິກຳເປັນສິນຄ້າ, ການປຸງແຕ່ງ, ການບໍລິການ, ການທ່ອງທ່ຽວເນາະ, ລະຍູ້ແຮງການສຸມໃສ່ເພື່ອເຮັດໃຫ້ເມືອງເຟືອງຂອງພວກເຮົາໄດ້ກາຍເປັນເມືອງທີ່ເອີ້ນວ່າບັນລຸຕາມຈຸດປະສົງລະດັບຄາດໝາຍເນາະ. ໃນນັ້ນລະພວກເຮົາຈະສຸມໃສ່ການລົງທຶນນີ້ຢູ່ໃນ 156 ໂຄງການເນາະ, ພວກເຮົາສຸມໃສ່ເນາະ, ເຮັດແນວໃດກໍເຮັດ, ພວກເຮົາຈະຕ້ອງສຸມໃສ່. ໃນນັ້ນພວກເຮົາຈະຖືເອົາວຽກງານການພັດທະນາການທ່ອງທ່ຽວເນາະ ຕິດພັນກັບການປຸງແຕ່ງ ເປັນບັນຫາຕົ້ນຕໍ. ຄຽງຄູ່ກັນນີ້ກໍຈະເອົາໃຈໃສ່ລະດົມການລົງທຶນໃຫ້ໄດ້ 156 ໂຄງການ, ມູນຄ່າ 690 ຕື້ກວ່າກີບ. ໃນນັ້ນລົງທຶນຂອງລັດ 49 ໂຄງການ, ມູນຄ່າ 178 ຕື້ກວ່າກີບ, ກວມເອົາ 4.21 ສ່ວນຮ້ອຍຂອງການລົງທຶນຂອງເອກະຊົນ 86 ໂຄງການ, ມູນຄ່າ 483 ຕື້ກວ່າກີບ, ກວມເອົາ 69 ກວ່າສ່ວນຮ້ອຍ. ຈາກການຊ່ວຍເຫຼືອ 21 ໂຄງການ, ມູນຄ່າ 178 ຕື້ກວ່າກີບ, ກວມເອົາ 25 ກວ່າສ່ວນຮ້ອຍ. ສຸມໃສ່ການລົງທຶນທີ່ເປັນບຸລິມະສິດຂອງເມືອງ, ຂະຫຍາຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ໄດ້ 447 ຫົວໜ່ວຍ, ຊຸກຍູ້ສົ່ງເສີມວິສາຫະກິດຂອງລັດໃຫ້ເຂັ້ມແຂງດ້ວຍຕົນເອງເທື່ອລະກ້າວ.